ສະບາຍດີ. ມື້ນີ້ພວກເຮົາຈະພາທຸກຄົນໄປຮູ້ຈັກກັບພາກວິຊາຂອງພວກເຮົາ. ດຽວເຮົາໄປເບິ່ງກັນເລີຍ. ປະເທດລາວເປັນປະເທດໜຶ່ງທີ່ຕັ້ງຢູ່ອາຊີຕາເວັນອອກສຽງໃຕ້, ມີຊາຍແດນຕິດກັບຫ້າປະເທດ. ປະເທດລາວເຮົາປະກອບມີສີ່ມະຫາວິທະຍາໄລຫຼັກໆ ໄດ້ແກ່ ມະຫາວິທະຍາໄລຈຳປາສັກ, ມະຫາວິທະຍາໄລສະຫວັນນະເຂດ, ມະຫາວິທະຍາໄລສຸພານຸວົງ ແລະ ມະຫາວິທະຍາໄລແຫ່ງຊາດ. ໂດຍມະຫາວິທະຍາໄລແຫ່ງຊາດປະກອບມີ 13 ຄະນະ, ເຊິ່ງຄະນະວິສະວະກຳສາດແມ່ນໜຶ່ງໃນ 13 ຄະນະຂອງມະຫາວິທະຍາໄລແຫ່ງຊາດ. ຕໍ່ມາ ເຮົາຈະພາທຸກຄົນໄປຮູ້ຈັກກັບຄະນະວິສະວະກຳສາດ. ຄະນະວິສະວະກຳສາດແມ່ນສູນລວມດ້ານວິສະວະກຳ, ເຊິ່ງຈະມີທັງໝົດມີຫຼາຍກວ່າ 10 ພາກວິຊາດັ່ງນີ້: ໂຍທາ, ຄອມພິວເຕີ ແລະ ເຕັກໂນໂລຊີຂໍ້ມູນຂ່າວສານ, ເຄມີ, ໄຟຟ້າ, ເອເລັກໂຕນິກ ແລະ ຄົມມະນາຄົມ, ສິ່ງແວດລ້ອມ, ກົນຈັກ, ບໍ່ແຮ່, ຂົວທາງ, ຂົນສົ່ງ ແລະ ພາລາທິການ. ນີ້ແມ່ນແຜນທີ່ຂອງຄະນະວິສະວະກຳສາດ ແລະ ເປັນຈຸດທີ່ຕັ້ງຂອງພາກວິສະວະກຳຄອມພິວເຕີ ແລະ ເຕັກໂນໂລຊີຂໍ້ມູນຂ່າວສານ, ເຊິ່ງປະກອບມີຕຶກສຳນັກຄະນະບໍດີ, ສູນວິສະວະກຳເພື່ອການພັດທະນາທີ່ຍືນຍົງ K-Lab ວຽງຈັນ, ຫ້ອງທົດລອງ ແລະ ຕຶກ CEIT. ແລະ ນີ້ກໍແມ່ນຕຶກອາຄານຂອງພາກວິສະວະກຳຄອມພິວເຕີ ແລະ ເຕັກໂນໂລຊີຂໍ້ມູນຂ່າວສານ. ສ່ວນຕໍ່ມາ ເຮົາຈະມາທຳຄວາມຮູ້ຈັກກັບໂຄງຮ່າງການບໍລິຫານຂອງພາກວິສະວະກຳຄອມພິວເຕີ ແລະ ເຕັກໂນໂລຊີຂໍ້ມູນຂ່າວສານ. ປະກອບມີ ຫົວໜ້າພາກວິຊາ, ຮອງຫົວໜ້າພາກວິຊາ, ຫົວໜ້າໜ່ວຍວິຊາ ແລະ ອາຈານສອນ. ສ່ວນຕໍ່ມາຈະແມ່ນຂໍ້ມູນໂດຍລວມຂອງພາກວິຊາ ກ່ຽວກັບການຄົ້ນຄວ້າ, ວິໄຈ, ການຮ່ວມມື, ກິດຈະກຳ ແລະ ໂອກາດຕ່າງໆ. ຂໍ້ມູນໂດຍລວມຂອງພາກວິຊາ. ໃນພາກວິຊາຂອງເຮົາຈະມີຫຼັກສູດປະລິນຍາຕີ ແລະ ປະລິນຍາໂທ. ປະລິນຍາຕີໄດ້ແກ່ ວິສະວະກຳຄອມພິວເຕີ, ເຕັກໂນໂລຊີຂໍ້ມູນຂ່າວສານ ແລະ ລະບົບຕໍ່ເນື່ອງ. ປະລິນຍາໂທ ໄດ້ແກ່ ເຄືອຂ່າຍ ແລະ ວິສະວະກຳຊອບແວ. ຕໍ່ໄປນີ້ ເຮົາຈະມາຮູ້ຈັກກັບຫົວຂໍ້ການເຮັດບົດຈົບຊັ້ນລະດັບປະລິນຍາຂອງພາກວິຊາທີ່ກຳນົດໃຫ້ຈະມີຢູ່ຫ້າຫົວຂໍ້ຫຼັກໄດ້ແກ່ Database, Multimedia, Robot and Hardware, IoT, Network. ນີ້ແມ່ນຫ້າປະເພດຫົວຂໍ້ສຳຄັນໃນການເຮັດໂຄງການຈົບຊັ້ນ. ເຂົ້າມາພາກສ່ວນກ່ຽວກັບການວິໄຈ, ພວກເຮົາໄດ້ສຸມໃສ່ຂົງເຂດການຄົ້ນຄວ້າດັ່ງຕໍ່ໄປນີ້. Multimedia, App Development, Database, OCR, Website Development, Blockchain, IoT, Server, AI ແລະ Metaverse. ນອກຈາກນີ້ຍັງໄດ້ມີການຮ່ວມມືກັບອົງການຈັດຕັ້ງຊັ້ນນຳ ແລະ ມະຫາວິທະຍາໄລອື່ນໆ. ນີ້ແມ່ນເຫຼົ່າບັນດາອົງການຈັດຕັ້ງຊັ້ນນຳ ແລະ ມະຫາວິທະຍາໄລທີ່ໄດ້ມີການຮ່ວມມືກັບພາກວິຊາ. ກຸ່ມກິດຈະກຳພາຍໃນພາກວິຊາ, ບັນດາກຸ່ມດັ່ງກ່າວມີບົດບາດໃນການພັດທະນາທັກສະ ແລະ ສະໜອງປະສົບການຕົວຈິງໃຫ້ແກ່ນັກສຶກສາ, ເຊິ່ງຈະປະກອບມີ Robot ແມ່ນກຸ່ມກິດຈະກຳທີ່ເຜີຍແຜ່ຄວາມຮູ້ ແລະ ເຕັກນິກດ້ານຫຸ່ນຍົນ. Media ແມ່ນກຸ່ມກິດຈະກຳໜຶ່ງທີ່ມັກຮັກໃນດ້ານມັລຕິມີເດຍ ເພື່ອສ້າງຜົນງານສ້າງສັນຕ່າງໆໃຫ້ກັບພາກວິຊາ. ຊອບແວເປັນບ່ອນເຕົ້າໂຮມຜູ້ທີ່ມີຄວາມສົນໃຈໃນສາຍງານດ້ານການຜະລິດ ແລະ ພັດທະນາລະບົບຊອບແວ. Support ເປັນກຸ່ມກິດຈະກຳທີ່ຄອຍສະໜັບສະໜູນວຽກງານຕ່າງໆຂອງພາກວິຊາ ແລະ ໃຫ້ຄຳປຶກສາເລື່ອງຄອມພິວເຕີ ຫຼື ອີເລັກໂຕນິກ. IoT ຫຼື Internet of Things ແມ່ນກຸ່ມກິດຈະກຳທີ່ສຶກສາການຄວບຄຸມຂອງອຸປະກອນຕ່າງໆ ຜ່ານການເຊື່ອມຕໍ່ທາງອິນເຕີເນັດ. Cyber Security ແມ່ນກຸ່ມກິດຈະກຳທີ່ເປີດໂອກາດໃຫ້ນັກສຶກສາໄດ້ຮຽນຮູ້ກ່ຽວກັບຄວາມປອດໄພດ້ານໄຊເບີ. Network ແມ່ນກຸ່ມກິດຈະກຳທີ່ໃຊ້ອຸປະກອນໃນການເຊື່ອມໂຍງຂໍ້ມູນ ແລະ ພັດທະນາເຄືອຂ່າຍໃຫ້ພາກວິຊາ. ແຕ່ລະກຸ່ມກິດຈະກຳມີບົດບາດສຳຄັນໃນການພັດທະນາທັກສະ, ສ້າງສັນຜົນງານໃຫ້ແກ່ນັກສຶກສາ ແລະ ພາກວິຊາ. ພາກວິຊາຍັງມີກິດຈະກຳນອກຫຼັກສູດ ແລະ ໂອກາດຕ່າງໆ ລວມມີ ກິລາ ແລະ ການແຂ່ງຂັນຕ່າງໆ, ການສະແດງທັກສະຄວາມສາມາດຕ່າງໆ, ໂຄງການແລກປ່ຽນປະສົບການທັງພາຍໃນ ແລະ ຕ່າງປະເທດ. ນັກສຶກສາທີ່ຈະຈົບໃນພາກວິຊາຕ້ອງໄດ້ມີການລົງຝຶກງານຢູ່ອົງກອນຕ່າງໆ ທັງພາກລັດ ແລະ ເອກະຊົນ. ນັກສຶກສາທີ່ຈົບຈາກພາກວິຊານີ້ຈະມີອາຊີບຮອງຮັບທຸກໆອົງການ ທັງພາກລັດ ແລະ ເອກະຊົນ. ຫຼັງສຳເລັດການສຶກສາແລ້ວ, ນີ້ແມ່ນສາຍອາຊີບຕ່າງໆທີ່ຮອງຮັບ, ບໍ່ວ່າຈະເປັນນັກພັດທະນາແອັບພລິເຄຊັນ, ເວັບໄຊ ແລະ ໂປຣແກຣມ, ເປັນຜູ້ປະກອບການດ້ານເຕັກໂນໂລຊີ, ນັກອອກແບບກຣາຟິກ ແລະ ອອກແບບເວັບໄຊ, ນັກພັດທະນາລະບົບເຄືອຂ່າຍຄອມພິວເຕີ ແລະ ຜູ້ຊ່ຽວຊານດ້ານຖານຂໍ້ມູນ, ເປັນຜູ້ພັດທະນາໂຊລູຊັນສຳລັບອຸປະກອນອັດສະລິຍະ. ຫຼັງຈາກນີ້ ເຮົາສາມາດເອົາຄວາມຮູ້ທີ່ໄດ້ມາຈາກການສຶກສາຮ່ຳຮຽນຄົ້ນຄວ້າ ໄປປະກອບອາຊີບຕ່າງໆ ຕາມເສັ້ນທາງຂອງອະນາຄົດ.